ສະບາຍດີເນາະ, ມື້ນີ້ຂ້ອຍຊິມາສອນວິທີການຕິດຕັ້ງເນາະ, ວິທີການຕິດຕັ້ງໂປຣແກຣມ Illustrator ເນາະ, Illustrator ເນາະ. ແມ່ນເຮົາດາວໂຫຼດເນາະ, ແມ່ນເຮົາໄປດາວໂຫຼດຈາກເວັບໄຊຂອງເຂົາເຈົ້າເນາະ, ຈາກເວັບໄຊຂອງເຂົາເຈົ້າ. ຂ້ອຍດາວໂຫຼດມາແລ້ວເນາະ, ຕອນນີ້ເນາະ ຂ້ອຍຊິມາບອກວິທີການຕິດຕັ້ງຂອງມັນເນາະ ວ່າຕິດຕັ້ງຈັ່ງໃດເນາະ. ໂປຣແກຣມ Illustrator ກໍຄືວ່າເປັນໂປຣແກຣມທີ່ວ່າໃຊ້ອອກແບບເນາະ, ອອກແບບເປັນໂລໂກ້ ຫຼືວ່າເປັນປ້າຍໂຄສະນາຫຍັງເນາະ. ການດາວໂຫຼດເນາະ, ເພາະວ່າເວັບທີ່ຂ້ອຍໄປດາວໂຫຼດມານັ້ນ ແມ່ນມັນຈະມີໃຫ້ດາວໂຫຼດສອງຟາຍເນາະ, ພາດທີໜຶ່ງ ແລະ ພາດທີສອງເນາະ, ເປັນເວັບອັນນີ້ເນາະ, ຂ້ອຍຊິໃຫ້ໄປເບິ່ງເນາະ, ຂ້ອຍຊິໃຫ້ເບິ່ງເວັບທີ່ຂ້ອຍດາວໂຫຼດມາເນາະ. ອັນນີ້ເນາະ ເວັບທີ່ຂ້ອຍດາວໂຫຼດມາເນາະ www naturalod ເນາະ naturalod.com ເປັນເວັບທີ່ຂ້ອຍດາວໂຫຼດມາເນາະ. ຫຼັງຈາກເຮົາດາວໂຫຼດມາແລ້ວ ເຮົາໄປແຕກຟາຍເນາະ, ໄປແຕກຟາຍ ກໍຄືແຕກຟາຍອັນນີ້ເລີຍເນາະ. ແລ້ວການໂຫຼດ ເຮົາຊິໂຫຼດຟາຍອັນພາດໂຕທຳອິດນີ້ກໍບໍ່ໄດ້ເນາະ, ເຮົາຕ້ອງໄດ້ໂຫຼດທັງສອງອັນນີ້ເນາະ ຈຶ່ງຈະສາມາດຕິດຕັ້ງໄດ້ເນາະ. ຫຼັງຈາກເຮົາແຕກຟາຍເນາະ, ແຕກຟາຍກໍຄືຄລິກຂວາ ແລ້ວແຍກຟາຍທີ່ນີ້ເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປ ແລ້ວເຂົ້າໄປຢູ່ທີ່ Illustrator 64 ບິດເນາະ. ໂອເຄ ແລ້ວເຂົ້າໄປ Build. ຫຼັງຈາກນັ້ນ ໃຫ້ເຮົາໄປປິດ ໜຶ່ງ ລະປິດອິນເຕີເນັດເນາະ, ອັນທີສອງ ປິດອັນ Antivirus ກ່ອນເນາະ ເພື່ອຄວາມສະພອດເນາະ. ແລ້ວເຮົາໄປຕິດຕັ້ງເລີຍເນາະ. ໂອເຄ ລໍຖ້າເນາະ. ເພາະວ່າຂັ້ນຕອນການຕິດຕັ້ງໂປຣແກຣມນີ້ມັນຈະໃຊ້ເວລາດົນເນາະ, ເພາະວ່າຄວາມຈຳຂອງໂປຣແກຣມນີ້ມີກິກປາຍເນາະ, 1.5 ກິກເນາະ, 1.5 ກິກ. ໃນການຕິດຕັ້ງເນາະ ຄອມຂ້ອຍມັນຈະຊ້າ ເພາະວ່າເປັນຄອມທຳມະດາເນາະ, ເປັນຄອມ Core i3 ຄັນວ່າເປັນ Core i7 ມັນຈະໄວເນາະ. ຄອມ Core i3 ຕ້ອງໄດ້ໃຊ້ເວລາເນາະ, ໃຊ້ເວລາ. ໂອເຄເນາະ, ຖືວ່າຂັ້ນຕອນນີ້ສຳເລັດເນາະ, ສຳເລັດການຕິດຕັ້ງເນາະ, ສຳເລັດການຕິດຕັ້ງ. ຫຼັງຈາກນັ້ນບໍ່ຟ້າວໄປເປີດໂປຣແກຣມເທື່ອເນາະ, ເຮົາຕ້ອງໄດ້ໄປແພັດມັນກ່ອນເນາະ. ຫຼັງຈາກນີ້ເນາະ ໃຫ້ເຂົ້າໄປຢູ່ທີ່ແພັດເນາະ. ຫຼັງຈາກນີ້ໃຫ້ໄປຣັນອັນນີ້ເນາະ, ຣັນ. ຣັນແລ້ວເນາະ ໃຫ້ເຮົາເລື່ອນຫາ Illustrator 2017 ເນາະ, ເພາະວ່າໄຟລ໌ແທ້ທີ່ເຮົາດາວໂຫຼດມາເປັນ 2018 ແຕ່ວ່າ 2017 ກັບ 18 ສາມາດໃຊ້ນຳກັນໄດ້ເນາະ. ເດ້ ຕົວນີ້ເນາະ ເປັນ Illustrator ເນາະ CC ເນາະ CC 2017 ຕິກເອົາແນ່ເນາະ. ແລ້ວ Uninstall ເນາະ. ຫຼັງຈາກນັ້ນໃຫ້ເຮົາ ໂອເຄເນາະ, ຫຼັງຈາກນີ້ເຮົາເຂົ້າໄປຢູ່ທີ່ຊ່ອງສີ່ເນາະ, ເຂົ້າໄປທີ່ຊ່ອງສີ່ ເພື່ອເລື່ອນຫາແອດມິນເນາະ, ແອດມິນ. ຫຼັງຈາກນັ້ນໃຫ້ເຂົ້າໄປຢູ່ທີ່ໂປຣແກຣມໄຟລ໌ ເຂົ້າໄປ Adobe ເນາະ, ແລ້ວ Adobe Illustrator ເນາະ, ເຂົ້າໄປໃນນີ້ເນາະ. ຫຼັງຈາກນັ້ນໃຫ້ເຂົ້າໄປທີ່ສະປອດໄຟລ໌ເນາະ, ແລ້ວໄປຢູ່ທີ່ຄອນເທັນ ໄປທີ່ວິນໂດ. ຫຼັງຈາກເລື່ອນຫາເນາະ ແອມຄລິບນີ້ເນາະ, ຄລິກເນາະ ໂອເພັນ ໂອເຄເລີຍເນາະ, ປິດອອກ. ໂດຍຂັ້ນຕອນນີ້ແມ່ນຈະເຮັດໃຫ້ໂປຣແກຣມເປັນຂອງແທ້ເນາະ, ເປັນຖາວອນ ຈະບໍ່ມີການອັບເດດເນາະ. ແລ້ວກໍຢ່າລືມວ່າການຕິດຕັ້ງກ່ອນອື່ນໝົດແມ່ນ ຫຼັງຈາກຕິດຕັ້ງແລ້ວ ເຮົາບໍ່ຟ້າວໄປຣັນໂປຣແກຣມເທື່ອ, ແມ່ນຫຼັງຈາກຕິດຕັ້ງແລ້ວ ເຮົາໄປເຮັດການແພັດມັນເນາະ, ທຳການແພັດເນາະ, ໄປຣັນນີ້, ຫຼັງຈາກນັ້ນຈຶ່ງມາປ່ຽນຕາມນັ້ນເນາະ. ໂອເຄ ເຮົາລອງໄປເປີດນຳກັນເບິ່ງເນາະ, ໄປເປີດໂປຣແກຣມຂຶ້ນມາກ່ອນເນາະ. Illustrator ເນາະ 2018. ຫຼັງຈາກນີ້ເຮົາລອງເປີດເນາະ ວ່າມັນຈະໃຊ້ງານໄດ້ບໍ່, ມັນຈະເປັນຂອງແທ້ຫຼືວ່າຂອງຟຣີເນາະ. ຂອງຟຣີແມ່ນຈະກຳນົດການນຳໃຊ້ມີແຕ່ 30 ວັນເທົ່ານັ້ນເນາະ. ການເປີດໂປຣແກຣມນັ້ນກໍຈະຕ້ອງໄດ້ໃຊ້ເວລາອີກເນາະ. ເພາະວ່າເຮົາໂຫຼດເປັນຂອງຟຣີ ໃຜໆກໍບໍ່ຢາກໄດ້ເນາະ ເປັນຂອງຟຣີເນາະ, ເພາະວ່າເຮົາໃຊ້ມັນມີກຳນົດ ເຂົາເຈົ້າໃຫ້ໃຊ້ທົດລອງເປັນ 30 ວັນເນາະ. ແຕ່ວ່າອັນນີ້ຂ້ອຍມາສອນວິທີທີ່ວ່າດາວໂຫຼດເປັນຂອງແທ້ເລີຍເນາະ, ເປັນໂຕຖາວອນເລີຍ. ແລ້ວກໍໃຜໆທີ່ວ່າມີເງິນເນາະ ກໍໃຫ້ແນະນຳ ຢາກໃຫ້ແນະນຳໃຫ້ໄປຊື້ອັນເປັນຂອງແທ້ ຕົວທີ່ຊື້ມາເລີຍເນາະ ກໍແຮ່ງດີເນາະ. ແຕ່ວ່າໃຜທີ່ວ່າບໍ່ມີເງິນຫັ້ນເນາະ ກໍໃຊ້ໂຕແທ້ໂດຍບໍ່ໄດ້ຊື້ກໍໂອເຄ. ໂອເຄເນາະ ຂຶ້ນມາແລ້ວເນາະ. ເຮົາໄປກວດເບິ່ງວ່າໂປຣແກຣມເຮົາເປັນຂອງແທ້ຫຼືວ່າ ໂອເຄເນາະ, ເຮົາໄປເປີດເບິ່ງວ່າໂປຣແກຣມຂອງເຮົາເປັນຂອງຟຣີຫຼືວ່າຂອງແທ້ເນາະ, ເຮົາໄປເປີດເບິ່ງເນາະ. ອັນນີ້ມັນບໍ່ມີກຳນົດເລີຍເນາະ, ເຮົາສາມາດໃຊ້ໄດ້ຕະຫຼອດເລີຍເນາະ, ເຮົາສາມາດໃຊ້ໄດ້ຕະຫຼອດເລີຍເນາະ. ແລ້ວອີກຢ່າງເນາະ, ອັນນີ້ກໍຄືລະບົບງານຂອງເຮົາເນາະ, ຈະໄປເປີດໃຫ້ເບິ່ງເນາະວ່າເຮົາສາມາດອອກແບບແນວໃດຫຍັງ ແນວໃດແດ່ເນາະ. ອັນນີ້ແມ່ນເຮົາຈະໄປອອກລະບົບໄອໂຟນເນາະ, ລະບົບໄອໂຟນ ລະບົບໂທລະສັບເນາະ, ມັນຈະມີໃຫ້ເນາະ ວ່າເຮົາສາມາດອອກແບບແນວໃດເນາະ. ອັນນີ້ກໍຄືວ່າເວັບເນາະ, ເປັນເວັບ ເປັນໜ້າເວັບທີ່ວ່າເຮົາຈະສາມາດໄປອອກແບບໜ້າເວັບໄດ້ເນາະ. ແລ້ວອັນນີ້ລະບົບປຣິນເຕີເນາະ, ມັນຈະມີຫຼາຍແບບທີ່ວ່າໃຫ້ເຮົາເລືອກເນາະ. ອັນນີ້ກໍຄືລະບົບຟິມເນາະ, ຟິມວິດີໂອນີ້ ມັນຈະມີຫຼາຍແບບທີ່ວ່າໃຫ້ເຮົາເລືອກເນາະ. ແຕ່ວ່າກໍຈະມາເປີດໜ້າໜຶ່ງເນາະ ໃຫ້ເບິ່ງເນາະ. ສົມມຸດວ່າເຂົາຕ້ອງການອອກແບບໜ້າເວັບເນາະ, ແບບອອກແບບໜ້າເວັບ. ຂ້ອຍກະຄລິກເລືອກເນາະ ວ່າອອກແບບໜ້າເວັບເນາະ. ແລ້ວອັນນີ້ຈະຂຶ້ນມາແນວນີ້ແລ້ວເນາະ ອັນນີ້ຈະເປັນໜ້າຕ່າງຂອງໂປຣແກຣມເນາະ. ໂອເຄ. ໂອເຄເນາະ ແລ້ວເຮົາສາມາດອອກງານໄດ້ເລີຍເນາະ. ຖືວ່າຄລິບນີ້ເນາະ ຈົບພຽງເທົ່ານີ້. ຂໍຂອບໃຈບັນດາໝູ່ເພື່ອນ ແລະ ບັນດາທ່ານທີ່ຮັບຊົມ ແລະ ຕິດຕາມເນາະ. ຫວັງວ່າຊິເປັນບົດຮຽນ ແລະ ເປັນຄວາມຮູ້ໃຫ້ແກ່ທ່ານເນາະ. ໃຜໆທີ່ວ່າມັກໃນງານອອກແບບເນາະ ມັກໃນງານອອກແບບ ອອກໂລໂກ້ ປ້າຍໂຄສະນາຕ່າງໆເນາະ ສາມາດເອົາ Illustrator ນີ້ເນາະ ໄປຮຽນເນາະ ໄປລົງ ແລະ ໄປຮຽນໄດ້ເນາະ. ຂໍຂອບໃຈ.